ໃນທ້າຍອາທິດທີ່ຜ່ານມານີ້, ຂະແໜງກໍ່ສ້າງຮາກຖານແຂວງຈຳປາສັກ ໂດຍສົມທົບກັບພະນັກງານຫັນລົງກໍ່ສ້າງຮາກຖານການເມືອງແຂວງຈຳປາສັກ ປະຈຳເມືອງໂພນທອງ ໄດ້ລົງຊຸກຍູ້ເຄື່ອນໄຫວວຽກງານຢູ່ເມືອງໂພນທອງ, ໃຫ້ກຽດເປັນປະທານຂອງທ່ານ ສີສະຫວັນ ວໍລະລາດ ຮອງເຈົ້າເມືອງເມືອງໂພນທອງ, ມີທ່ານ ສົມອົກ ສຸລິເພັດ ຫົວໜ້າຂະແໜງກໍ່ສ້າງຮາກຖານການເມືອງແຂວງ ພ້ອມດ້ວຍຄະນະຫົວໜ້າ, ຮອງຫົວໜ້າຫ້ອງການທີ່ກ່ຽວຂ້ອງຈາກເມືອງ, ພະນັກງານຫັນລົງກໍ່ສ້າງຮາກຖານການເມືອງ, ອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນເຂົ້າຮ່ວມຢ່າງຫຼວງຫຼາຍ. ໃນພິທີໄດ້ຮັບຟັງການລາຍງານກ່ຽວກັບການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງໃນໄລຍະທີ່ຜ່ານມາ, ເຊິ່ງມັນໄດ້ສະແດງອອກໃນການສ້າງບ້ານພັດທະນາໄດ້ທັງໝົດ 65 ບ້ານ, ສ້າງບ້ານໃຫຍ່ຄ້າຍຄືຕົວເມືອງນ້ອຍໄດ້ສາມບ້ານ ແລະ ສ້າງກົມກອງພັດທະນາໄດ້ 10 ກົມກອງ, ພ້ອມທັງໄດ້ແຕ່ງຕັ້ງພະນັກງານນຳພາຄຸ້ມຄອງ ແລະ ພະນັກງານສືບທອດລົງກໍ່ສ້າງຮາກຖານ, ສ້າງບ້ານພັດທະນາ, ບ້ານຢູ່ດີກິນດີຫົກບ້ານ, ໄດ້ປັບປຸງອົງການຈັດຕັ້ງແຕ່ລະຂັ້ນກຸ່ມ ລົງຮອດຂັ້ນບ້ານ ແລະ ເລືອກຕັ້ງນາຍບ້ານມາຮອດປັດຈຸບັນໄດ້ສຳເລັດ 100 ສ່ວນຮ້ອຍ, ໄດ້ສຸມໃສ່ການຜະລິດເປັນສິນຄ້າປູກເຂົ້ານາປີ ແລະ ນາແຊງ, ສົ່ງເສີມການປູກຜັກແບບຄອບຄົວ ໂດຍສົມທົບກັບແຫຼ່ງທຶນພາຍໃນເມືອງ ເພື່ອປະກອບສ່ວນເຂົ້າໃນການພັດທະນາແກ້ໄຂຊີວິດການເປັນຢູ່ຂອງປະຊາຊົນໃຫ້ນັບມື້ນັບດີຂຶ້ນເລື້ອຍໆ. ເຊິ່ງພິທີຍັງໄດ້ມີການແລກປ່ຽນຄຳຄິດຄຳເຫັນເຊິ່ງກັນແລະກັນ. ຈາກນັ້ນຍັງໄດ້ລົງພົບປະອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນບ້ານວັງເຕົ່າ ທີ່ເປັນບ້ານທີ່ມີເງື່ອນໄຂເພື່ອຈະສ້າງເປັນບ້ານໃຫຍ່ໃຫ້ກາຍເປັນຕົວເມືອງນ້ອຍໃນຊົນນະບົດໃນໄລຍະຕໍ່ໜ້າ.